ເອົາກຳໄລ 10% ຂອງຕົ້ນທຶນເດີທຸກຄົນເດີເນາະ ກໍຄື 40 ຫຼຽນເນາະ ເບົາໆເນາະ. ຖ້າວ່າເຮົາພາດຮອດຫ້າໄມ້ຕິດ ເຮົາກໍຈະພັກເນາະ. ອັນນີ້ຄືເປົ້າເສຍເນາະ ເປົ້າໄດ້ກຳໄລເຮົາກໍຕັ້ງໃຫ້ມັນຊັດເຈນເນາະ. ມາເບິ່ງນຳກັນເດີທຸກຄົນເດີ. ຕອນນີ້ຂ້ອຍຈັບຈຸດຕະຫຼາດມາໄລຍະໜຶ່ງເນາະ ເຫັນວ່າມັນກະຖືວ່າເປັນແນວໂນ້ມຂາລົງເນາະ ລົງມາເຕີບລະເນາະ. ດຽວເຮົາຈະລໍຈັງຫວະໃນການເຂົ້າອໍເດີດີໆເນາະ. ມາ ດຽວມາເບິ່ງນຳກັນເດີທຸກຄົນເດີ. ໂອ້ ອໍເດີນີ້ນີ້ເອີ້ນໄດ້ວ່າເປັນເທຣນພັກຖານເນາະ ພັກໂຕເນາະ ແຕ່ວ່າເຮົາຍັງບໍ່ເຂົ້າເທື່ອ. ໂອເຄ ມາ ອໍເດີຕໍ່ໄປທຸກຄົນເນາະ ລໍຖ້າເບິ່ງນຳກັນເນາະ ວ່າອໍເດີນີ້ມັນຈະເປັນແທ່ງພັກໂຕເນາະ ເປັນຂາລົງລົງມາຕໍ່ບໍ່ເນາະ. ເພາະວ່າແດງມາຫຼາຍໆໄມ້ເນາະ ແດງມາຫຼາຍໆໄມ້ ແລ້ວຂຶ້ນມາພັກໂຕຂຽວນີ້ເນາະ ກໍມີໂອກາດເນາະ ແຕ່ວ່າກໍຢ້ານມັນຂຶ້ນໄປສອງຂຽວຢູ່ເນາະ. ເບິ່ງຈາກທີ່ຜ່ານມາ ມີໂອກາດຂຶ້ນໄປສອງແທ່ງທຽນຂຽວກ່ອນເນາະ. ໂອເຄ ມາ ສຳລັບໃນການບໍລິຫານຕົ້ນທຶນທຸກຄົນເນາະ ດຽວຂ້ອຍຈະໄປອໍເດີລະ 15 ຫຼຽນເດີ 15 ເນາະ 15 USDT ຕໍ່ໜຶ່ງອໍເດີ. ໂອເຄ ພັກໂຕແລ້ວກໍລົງມາຕໍ່ອີ່ຫຼີທຸກຄົນເນາະ ສຳລັບແທ່ງນີ້. ມາ ດຽວເຮົາມາເບິ່ງນຳກັນເດີ ວ່າແທ່ງທຽນລໍຖ້າໂຕນີ້ເນາະ ຈະເປັນລັກສະນະແບບໃດ. ເບິ່ງຈາກແນວໂນ້ມກະຖືວ່າຍັງເປັນຂາລົງລົງມາຢູ່ເນາະ. ເບິ່ງເນາະ ແທ່ງນີ້ຂຶ້ນໄປສູງບໍ່ ຫຼືວ່າຈັ່ງໃດ? ໂອເຄ ຂຶ້ນມາເປັນຂຽວສອງເນາະ ຂຽວສອງສະຫຼັບມາສອງແລ້ວເນາະ. ໂອເຄທຸກຄົນເນາະ ອໍເດີນີ້ເດີ ເຂົ້າຂາຍກ່ອນບາດໜຶ່ງ. ມາ ອໍເດີແລກຕາມຂາຍລົງມາເນາະ. ໂອເຄ ດຽວມາເບິ່ງນຳກັນ ວ່າມັນຊິສະຫຼັບລົງມາບໍ່ ຫຼືວ່າຈະຂຶ້ນໄປເປັນສອງແທ່ງທຽນເນາະ. ເບິ່ງຈາກແນວໂນ້ມມີໂອກາດສະຫຼັບລົງມາຢູ່ເນາະ. ເຮົາກໍເບິ່ງນຳກັນເດີ. ຕອນນີ້ແຮ່ງຊື້ເຂົ້າມາແຊກສອງຈັງຫວະແລ້ວເນາະ. ມາ ວ່າບໍ່ໄດ້ເດີທຸກຄົນເນາະ. ດຽວມາລຸ້ນມານຳກັນ. ໂອ້ ຂຶ້ນມາສູງແທ້ແທ່ງນີ້. ຕັ້ງໄດ້ ລົງມາໄດ້ບໍ່? ລົງມາໄດ້ ລົງມາໄດ້. ໂອເຄ ນີ້ທຸກຄົນເນາະ ກໍຖືວ່າຍັງງາມໆຢູ່ເນາະ. ອໍເດີແລກ ປິດຈັອບງາມໆເນາະ ວິນໄປແລ້ວທຸກຄົນເນາະ. ເພາະວ່າເຮົາເຂົ້າອໍເດີໄປເນາະ ຕາມສູດຕາມແຜນເນາະທຸກຄົນເນາະ. ໂອເຄ ທຸກຢ່າງກໍຢູ່ບົນພື້ນຖານການວິເຄາະທຸກຄົນເນາະ. ອໍເດີນີ້ກໍເບິ່ງຈາກແນວໂນ້ມລວມໆເນາະ ຂ້ອຍກໍເຊື່ອວ່າມັນຍັງມີແຮງຂາຍຢູ່ເນາະ ກໍເລີຍຕາມຂາຍເນາະ. ໂອເຄ ເອົາ ອໍເດີນີ້ເຮົາຜ່ານກ່ອນກໍໄດ້ເນາະ. ຖ້າວ່າໃຫ້ເຂົ້າອໍເດີກໍມີໂອກາດເນາະ. ໂອ້ ແຮ່ງຊື້ເຂົ້າມາແຊກຕອນທ້າຍອີກເນາະ ຫຼືວ່າມັນຊິເປັນແທ່ງທຽນສະຫຼັບບໍ່ທຸກຄົນເນາະ ຫຼືວ່າມີໃຜເຂົ້າອໍເດີໄປບໍ່ເນາະ. ສຳລັບແທ່ງນີ້ ດຽວເຮົາເບິ່ງນຳກັນເດີ ດຽວເຮົາມາເບິ່ງນຳກັນ. ເບິ່ງຈາກແຮງຊື້ແຮງຂາຍຂອງມັນພ້ອມເນາະ. MACD ເນາະ MACD ກະໂຊມັນຕິດແປະກັນເນາະ ຍັງບໍ່ຊັດເຈນເນາະ ຍັງບໍ່ຊັດເຈນເທື່ອ. ໂອເຄ ດຽວເຮົາມາເບິ່ງນຳກັນເດີທຸກຄົນເດີ. ອໍເດີນີ້ຈັ່ງໃດ? ສະຫຼັບລົງມາແດງອີ່ຫຼີເນາະ ສະຫຼັບລົງມາແດງ. ເບິ່ງຈາກອິນດິເຄເຕີໂຕນີ້ເນາະ ແນວໂນ້ມຍັງເປັນຂາລົງຢູ່ທຸກຄົນ ແນວໂນ້ມຍັງເປັນຂາລົງ ອາດຈະເປັນແທ່ງທຽນສະຫຼັບ. ແດງມາຫຼາຍແລ້ວບໍ່ເນາະ? ໜຶ່ງ ສອງ ສາມ ສີ່ ຫ້າ ໂອ້ ແດງມາຫຼາຍໄມ້ແລ້ວ. ໂອເຄ ມາ ອໍເດີນີ້ເດີທຸກຄົນເດີ ອໍເດີນີ້ຂາຍກ່ອນບາດໜຶ່ງ ຂາຍອີກກ່ອນເນາະ. ມາ ດຽວລໍມານຳກັນເນາະ ເຂົ້າໄປທີ່ອໍເດີຂາຍອີກເນາະ ວ່າມັນຊິສະຫຼັບມາຈັກໄມ້ເນາະ. ຕອນນີ້ນີ້ຖືໄດ້ວ່າແດງມາຫຼາຍແລ້ວເນາະ. ມາ ດຽວມາເບິ່ງນຳກັນທຸກຄົນເນາະ ອາດຈະຂຶ້ນມາສະຫຼັບເນາະ ພັກໂຕລົງແດງເນາະ ສະຫຼັບຂຶ້ນມາເປັນຂຽວ ພັກໂຕລົງໄປແດງອີກເນາະ. ດຽວມາເບິ່ງນຳກັນເນາະ ວ່າມັນຊິສະຫຼັບຈັກໄມ້ເນາະ. ຈັ່ງໃດອໍເດີນີ້ ລົງມາໄດ້ນະ ຈັ່ງໃດ? ໂອ້ ຂຶ້ນມາສູງແທ້ທຸກຄົນ. ໂອ້ ອໍເດີນີ້ບໍ່ສະຫຼັບເນາະ. ອໍເດີນີ້ນີ້ ສາເບິ່ງຈາກເນັດວອລຸ່ມເລີຍເນາະ ແຕ່ວ່າ MACD ນີ້ແມ່ນທຸກຄົນເນາະ ເລີ່ມກໍ່ໂຕຂຶ້ນມາເປັນຂຽວແລ້ວເນາະ ເຮັດໃຫ້ແທ່ງນີ້ບໍ່ສາມາດລົງມາສະຫຼັບໄດ້ເນາະ ກັບຂຶ້ນໄປເສີຍ. ໂອ້ ເສຍດາຍ ເສຍດາຍ. ໂອເຄ ຜ່ານກ່ອນເດີ. ໂອ້ ທຸກຄົນເນາະ ອໍເດີນີ້ຜ່ານອີກກ່ອນເດີ. ທີ່ຈິງກໍມັກຂາຍຢູ່ເນາະ ແຕ່ວ່າອັນຕະລາຍຢູ່ເນາະ ແຮງຊື້ມາຫຼາຍເນາະ. ມັນອາດຈະບໍ່ພັກໂຕໄດ໋ ສາມແທ່ງທຽນຂຽວເນາະ ເຫັນບໍ່? ອໍ ໂທ້ ງາມໆເລີຍ ຄັນເຂົ້າຕາມ MACD. ໂອ້ ສະວິງແຮງແທ້ທຸກຄົນ. ຣີເຟຣຊບາດໜຶ່ງເນາະ ມັນຢາກກະຕຸກກະຕັກເດ້ເນາະ. ເຮົາມາເບິ່ງນຳກັນເດີທຸກຄົນເດີ. ໂອ້ ຂຶ້ນໄປງາມເລີຍ. ໂອ້ ສວຍງາມເລີຍທຸກຄົນເນາະ. ໂອເຄ ມາ ຖືວ່າງາມເລີຍເນາະ ແທ່ງທຽນຊ່ວງນີ້ກະຖືວ່າຂຶ້ນໄປຄ່ອນຂ້າງທີ່ຈະງາມເລີຍທຸກຄົນ ເຫັນບໍ່? ປາໂທ້ ກັບຂຶ້ນໄວເນາະ ກັບຂຶ້ນໄວເນາະ. ໂອເຄ ມາ ຄູນເງິນເນາະ ຈາກ 15 ໄປ 30 ອໍເດີນີ້ເດີທຸກຄົນເດີ. ອໍເດີນີ້ເນາະ ມາ ຖ້າວ່າແທ່ງທຽນນີ້ເນາະ ບໍ່ມີຫຍັງຜິດພາດ ບໍ່ມີຫຍັງປ່ຽນແປງ. ໂອເຄທຸກຄົນ ອໍເດີນີ້ເຂົ້າໄປທີ່ອໍເດີຂາຍເດີ. ມາ ຂ້ອຍຈະຂໍຕາມຂາຍອີກກ່ອນບາດໜຶ່ງເນາະ. ຂຶ້ນມາສູງຈັ່ງຊີ້ ມີໂອກາດພັກໂຕເດີທຸກຄົນເດີເນາະ. ມີໂອກາດພັກໂຕໄດ້ແທ່ງນີ້ເນາະ. ມາ ມັນຕ້ອງພັກໂຕກ່ອນເນາະ ຄັນວ່າມັນຊິຂຶ້ນໄປເດີທຸກຄົນເດີ. ອໍເດີນີ້ນີ້ ເອີ້ນໄດ້ວ່າເນາະ ເຮົາເບິ່ງຈາກແທ່ງທຽນຍ້ອນຫຼັງມັນເນາະ ໜຶ່ງ ສອງ ສາມ ສີ່ ຫ້າແທ່ງແລ້ວເນາະ. ມາ ອໍເດີນີ້ ບໍ່ວ່າຊິຂຶ້ນໄປອີກຫົກ ໂອ້ ຂຶ້ນມາຈຳຈຸດເກົ່າເນາະ. ໂອ້ ຈັ່ງໃດອໍເດີນີ້ ລົງມາໄດ້ ພັກໂຕກ່ອນລູກ. ໂອເຄ ນິ່ງໄວ້ ເອີຍ ທຸກຄົນເນາະ ນີ້ ເພາະວ່າມັນຂຶ້ນມາຫ່າງເນາະ ຫ່າງອອກຈາກອິນດິເຄເຕີໂຕນີ້ແລ້ວເນາະ ເຫັນບໍ່? ຫ່າງອອກຈາກອິນດິເຄເຕີໂຕນີ້ແລ້ວເນາະ. ໂອ້ຍ ທຸກຄົນເນາະ ເກືອບລະ ເກືອບລະ ນີ້ ຂຶ້ນແຮງຕ້ອງລົງມາແຮງ ທຸກຄົນເນາະ ໂຕນີ້ແຫຼະອັນຕະລາຍເນາະ. ໂອເຄ ໃຈເຢັນໆເນາະ ເຮົາເຂົ້າໄປສາມອໍເດີແລ້ວທຸກຄົນເນາະ. ມາ ໂອເຄທຸກຄົນ ອໍເດີນີ້ເຮົາລໍຈັງຫວະອີກກ່ອນບາດໜຶ່ງເດີ ເພາະວ່າມັນກັບໂຕເປັນຂາຂຶ້ນແລ້ວເນາະ. ຖ້າເຂົ້າຈຸດນີ້ນີ້ ເຮົາຈະຕາມຊື້ຫຼາຍກວ່າເດີເນາະ ແຕ່ວ່າເຮົາກໍເບິ່ງກ່ອນ ເຮົາກໍເບິ່ງກ່ອນເດີທຸກຄົນເດີ. ຫຼັກການງ່າຍໆເນາະ ຕ້ອງຈັບຈຸດໃຫ້ດີໆ. ໂອເຄ ມາເບິ່ງນຳກັນທຸກຄົນວ່າມັນຊິກັບໂຕເປັນຂາຂຶ້ນບໍ່ເນາະ ເພາະວ່າແຮງຊື້ນີ້ເນາະ ເຂົ້າມາແຊກແລ້ວເນາະ ຂຶ້ນໄປແລ້ວກໍຖືກແຮງຂາຍເທລົງມາບາດດຽວ. ເບິ່ງຈາກພາບລວມໆເນາະ MACD ກໍມີໂອກາດຂຶ້ນຢູ່ແທ່ງນີ້ ໂອກາດຂຶ້ນຢູ່ເນາະ. ມາ ໂອເຄ 30 ຮອບນີ້ເຮົາກໍໄດ້ບວກມາ 27.75 ເນາະ ອອກໄປສາມອໍເດີທຸກຄົນ ວິນສອງ ພາດໜຶ່ງ. ໂອເຄ ມາ ເຮົາມາເບິ່ງນຳກັນເນາະ ເຮົາມາເບິ່ງນຳກັນ. ໂອເຄ ສະແດງວ່າກັບໂຕເປັນຂາຂຶ້ນອີ່ຫຼີເດີທຸກຄົນເດີເນາະ. ກັບໂຕເປັນແນວໂນ້ມຂາຂຶ້ນອີ່ຫຼີເນາະ. ມາ ດຽວເຮົາມາເບິ່ງນຳກັນເດີ ວ່າມັນຊິກໍ່ໂຕງາມບໍ່. ອໍເດີນີ້ທຸກຄົນ ປັບເງິນມາ. ໂອເຄ ຕາມຊື້ເດີ ອໍເດີນີ້ ລອງເບິ່ງນຳກັນເນາະ ວ່າມັນຊິກັບໂຕຂຶ້ນງາມໆບໍ່ ຫຼືວ່າຈັ່ງໃດ. ຕອນນີ້ຂຶ້ນໄປສອງຂຽວແລ້ວເນາະ ສອງຂຽວແລ້ວ. ຖ້າມັນກໍ່ໂຕເນາະ ກັບໂຕເປັນເທຣນຂາຂຶ້ນເນາະ ມີໂອກາດຂຶ້ນໄປຫຼາຍແທ່ງເລີຍເນາະທຸກຄົນເນາະ ມີໂອກາດຂຶ້ນໄປຫຼາຍແທ່ງໄດ້. ມາ ດຽວເຮົາເບິ່ງນຳກັນວ່າແຮງຊື້ຈະຫຼາຍສ່ຳໃດເນາະ. ຕອນນີ້ກະຍັງສະຫຼັບຢູ່ເນາະ ສະຫຼັບເປັນແດງຢູ່ ບໍ່ວ່າ ອໍເດີນີ້ ໂອ້ຍ ຂຶ້ນໄດ້ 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 ອໍເດີນີ້ລູກ ກັບຂຶ້ນໄປ ກັບຂຶ້ນໄປຂຽວໄດ້ບໍ່? ປຶບ ໂອ້ຍ ທຸກຄົນເນາະ ບໍ່ໄດ້. ໂອ້ ມັນຂຶ້ນໄປຢອກຊື່ໆເນາະ. ໂອ້ຍ ຄິດວ່າຊິຂຶ້ນໄປລະ ນິ່ງກິບເລີຍເນາະ ບັດສຸດທ້າຍ ປາດໂທ້ ລົງມາເສີຍທຸກຄົນເນາະ. ໂອ້ ອໍເດີນີ້ ສະແດງວ່າຍັງສົງໄສເວຢູ່ເນາະ ພາບລວມໆແຮງຂາຍຍັງເຂົ້າມາແຊກເນາະ. ໂອເຄທຸກຄົນເນາະ ມາ ເຮົາລໍຈັງຫວະອີກກ່ອນເນາະ ເອົາແບບເນັ້ນໆກ່ອນ. ອໍເດີນີ້ກໍມັກຊື້ແຮງຂະໜາດເນາະ ແຕ່ກໍເບິ່ງກ່ອນ MACD ກໍຢູ່ໂຊນກາງໆເນາະ. ມາ ອາດຈະເປັນຄູ່ບໍ່ ຫຼືວ່າຈັ່ງໃດ ວ່າຊິລົງມາສາມແທ່ງທຽນແດງ. ເຮົາມາເບິ່ງນຳກັນເນາະ. ປັບເງິນໄວ້ຖ້າ ໃຈເຢັນໆ ໃຈເຢັນໆ. ໂອ້ ບໍ່ເປັນເທຣນເນາະ. ໂອ້ ສະວິງໜ້ອຍໜຶ່ງເດີ ກາບຊ່ວງນີ້ ສະວິງໜ້ອຍໜຶ່ງເນາະ ມື້ກີ້ນີ້ເນາະ ກາບຂອງອີເທີຣຽມທຸກຄົນ. ໂອເຄ ປິດເປັນແທ່ງທຽນຂຽວເນາະ. ໂອ້ ປິດຂຽວນ້ອຍເນາະ ມື້ກີ້ນີ້ກໍປິດແດງນ້ອຍເນາະ. ຖ້າເປັນແທ່ງທຽນນ້ອຍເກີນໄປກໍວິເຄາະຍາກທຸກຄົນເນາະ. ໂອເຄ ມາ ອໍເດີນີ້ ດຽວເຮົາມາເບິ່ງນຳກັນເດີທຸກຄົນເດີ ເຮົາມາເບິ່ງນຳກັນວ່າຈະເປັນຈັ່ງໃດເນາະ. ໂອເຄ ມາທຸກຄົນເນາະ ອໍເດີນີ້ເດີ ເຮົາຈະເຂົ້າໄປທີ່ອໍເດີຊື້ເດີ ອໍເດີນີ້. ມາ ມີໂອກາດສະຫຼັບຂຶ້ນໄປເປັນຂຽວໄດ້ເນາະ ເບິ່ງຈາກແທ່ງນີ້ ແລ້ວກໍເບິ່ງຈາກເນັດວອລຸ່ມເດີທຸກຄົນເດີເນາະ. ມາ ດຽວເຮົາມາວັດໃຈນຳກັນ ອໍເດີນີ້ ມີໂອກາດສະຫຼັບຂຶ້ນໄປເປັນຂຽວໄດ້. ມາ ດຽວເຮົາມາລຸ້ນມານຳກັນເນາະ. ຕອນນີ້ກໍເປັນຂຽວຢູ່. ເອົາ ຂຶ້ນໄປຂຽວຍາວໆລູກ. ນີ້ ຈັ່ງໃດເນາະ ເບິ່ງຈາກແນວໂນ້ມເນາະ ຈຸດນີ້ເລີຍທີ່ເຮົາເຂົ້າຊື້ໄປເນາະ. ນິ່ງໄວ້ລູກ ນິ່ງໄວ້ ນິ່ງໄວ້. ຂຽວນັ້ນກໍຂຽວ ຂຽວນັ້ນກໍຂຽວ ອໍເດີນີ້ ນິ່ງໄວ້ລູກ ຂຽວໄດ້ບໍ່? ສາມ ສອງ ໜຶ່ງ ໂອເຄ ສວຍທຸກຄົນເນາະ ໄປ ໂອເຄທຸກຄົນເນາະ ຕອນນີ້ກຳໄລນີ້ 41 ແລ້ວເນາະ ປາໂທ້ ໂທ້ ໂທ້ ໂທ້. ແຕ່ກໍຄືວ່າເນາະ ທຸກຄົນເນາະ ຕະຫຼາດຊ່ວງນີ້ເນາະ ຫຼັງຈາກທີ່ຊ່ວງມັນງາມເນາະ ຊ່ວງນີ້ນີ້ງາມເລີຍເນາະ ເປັນແທ່ງທຽນຊັດເຈນມາໜ້ອຍໜຶ່ງເນາະ ແລ້ວກໍຊ່ວງນີ້ອາດຈະເປັນແທ່ງທຽນນ້ອຍ ທຸກຄົນເນາະ ເປັນແທ່ງທຽນນ້ອຍໆແດ່ ເປັນໂດຈິມາເດີທຸກຄົນເດີເນາະ ຕົວນີ້ແຫຼະສຳຄັນ ດຽວເຮົາເບິ່ງກ່ອນເນາະ. ໂອເຄ ເຮົາເຂົ້າໄປ ເຮົາເຂົ້າໄປ ໜຶ່ງ ສອງ ສາມ ສີ່ ຫ້າ ອໍເດີທຸກຄົນເນາະ ປາດ ຫ້າ ອໍເດີ ເຫັນບໍ່ ວິນ 3 ພາດ 2 ເນາະ ກຳໄລ 41.25 ທຸກຄົນເນາະ. ດຽວທີ່ຈິງກໍຖາມວ່າຕາມເປົ້າເຮົາແລ້ວໄດ໋ເນາະ ຖ້າວ່າເຮົາຕັ້ງເປົ້າໝາຍເກັບກຳໄລ 10% ຂອງຕົ້ນທຶນນີ້ກໍຖືວ່າທຳມະດາທຸກຄົນເນາະ ທຳມະດາເນາະ ເກັບກຳໄລກໍບໍ່ໄດ້ຍາກຈົນເກີນໄປເນາະ ກໍຖືວ່າຍັງຢູ່ໃນແຜນເນາະ ໃນແຜນທີ່ເຮົາຕັ້ງໄວ້ ອາດຈະພາດແດ່ ວິນແດ່ທຸກຄົນເນາະ ແຕ່ຫຼັກໆເນາະ ຫຼັກໆເຮົາກໍຍັງຢູ່ຕາມເປົ້າເນາະ. ມາ ເອົາໄມ້ແຖມອີກໄມ້ໜຶ່ງທຸກຄົນເນາະ ທີ່ຈິງແລ້ວຮອດຫ້າອໍເດີນີ້ເນາະ ເຮົາກຳໄລຕາມເປົ້າແລ້ວເດີທຸກຄົນເດີ ແຕ່ວ່າຂ້ອຍຈະໄປໄມ້ແຖມອີກໄມ້ໜຶ່ງເນາະ ຖ້າວ່າວິນອີກໄມ້ໜຶ່ງເນາະ ວິນອີກໄມ້ໜຶ່ງ ເຮົາຈະພັກໃນຮອບນີ້ເດີທຸກຄົນເດີເນາະ. ມາ ດຽວມາເບິ່ງນຳກັນວ່າໄມ້ແຖມຂອງຂ້ອຍນີ້ຈະວິນບໍ່ເນາະ ໃຫ້ວິນອີກໄມ້ໜຶ່ງເດີທຸກຄົນເດີເນາະ ໄມ້ແຖມເນາະ ໃຫ້ວິນອີກເນາະ. ມາ ວິນອີກໄມ້ໜຶ່ງ ເຮົາຈະເກັບພັກເລີຍເນາະ ເພາະວ່າມື້ນີ້ເຮົາກໍໄດ້ກຳໄລຕາມເປົ້າແລ້ວເນາະ ຮອບນີ້. ມາ ໂອເຄ ໄມ້ແຖມນີ້ຊິໄປຢູ່ທີ່ 11.25 ເນາະ. ມາ ຖ້າວ່າໄມ້ແຖມເນາະ ຄັນວ່າບໍ່ວິນ ເຮົາກໍຄູນໄປອີກໄມ້ໜຶ່ງທຸກຄົນເນາະ. ເອົາງ່າຍໆເນາະ ຖ້າເຮົາວິນອີກໄມ້ໜຶ່ງ ເຮົາຈະພັກເດີທຸກຄົນເດີ. ມາ ດຽວມາເບິ່ງນຳກັນເນາະ ຢູ່ໃນກຣາຟຂອງອີເທີຣຽມ ທຸກຄົນກະໃຜທີ່ໄດ້ຕາມເປົ້າກະພັກເນາະທຸກຄົນເນາະ. ມາ ດຽວມາເບິ່ງນຳກັນວ່າຂ້ອຍນີ້ຈະໄດ້ຕາມເປົ້າ ແລ້ວເອົາໄມ້ແຖມເນາະ. ມາ ດຽວມາເບິ່ງນຳກັນ ອໍເດີແຖມທຸກຄົນເນາະ. ປິດໄມໃຫ້ແດ່ເນາະ ໃຫ້ເປີດໄມທຸກຄົນ ມີສຽງລົບກວນເດີ ມີສຽງລົບກວນໜ້ອຍໜຶ່ງ. ອໍເດີນີ້ຜ່ານກ່ອນທຸກຄົນ. ໂອ້ໂຫ ເຫັນລະ ເຫັນລະ ໂອເຄ. ປິດໄມໃຫ້ແດ່. ຮາໂຫຼ ຢູ່ບໍ່ ຢູ່ບໍ່? ສຽງລົດກາຍບຶ້ນເລີຍເນາະ ບໍ່ໄດ້ເດີທຸກຄົນເນາະ ສຽງລົດກາຍບຶ້ນເລີຍ ບໍ່ໄດ້ເດີ. ໂອເຄ ມາ ອໍເດີຕໍ່ໄປເດີທຸກຄົນເດີເນາະ. ໂອເຄ ເຮົາມາເບິ່ງນຳກັນ. ເບິ່ງຂ້ອຍເທຣດເປັນກໍລະນີສຶກສາຄືເວົ້າທຸກຄົນເນາະ ຂ້ອຍກໍໄດ້ເນັ້ນຢ້ຳເປັນປະຈຳ ສຳລັບທຸກຄົນທີ່ເຂົ້າມາຮ່ວມເນາະ ວ່າໃຜທີ່ມີງົບມີຕົ້ນທຶນຢາກເທຣດຕາມ ກະຕາມໄດ້ສວນໄດ້ທຸກຄົນເນາະ ໃຫ້ຍອມຮັບຄວາມສ່ຽງໃຫ້ໄດ້ເນາະ. ຫຼັກໆເນາະ ທຸກຢ່າງຢູ່ບົນພື້ນຖານການວິເຄາະເນາະ. ຖ້າວ່າໃຜທີ່ຢາກເທຣດຕາມຂ້ອຍແທ້ກະຍອມຮັບຄວາມສ່ຽງໃຫ້ໄດ້ຄືວ່າຫັ້ນແຫຼະເນາະ ຂ້ອຍກະເນັ້ນຢ້ຳເນາະ. ແລະເງິນທີ່ເອົາມາເທຣດກໍຕ້ອງເປັນເງິນເຢັນເດີທຸກຄົນເດີເນາະ ເງິນເຢັນເນາະ. ມາ ອໍເດີນີ້ທຸກຄົນເນາະ ດຽວເຮົາມາເບິ່ງນຳກັນວ່າມັນຈະເປັນລັກສະນະແບບໃດຕອນທ້າຍເນາະ. ໂອເຄທຸກຄົນ ອໍເດີນີ້ໄມ້ແຖມເດີ ຊື້ເດີ. ອໍເດີນີ້ເຂົ້າໄປທີ່ອໍເດີຊື້ເດີ ອໍເດີນີ້ເດີ. ມາ ເຮົາມາເບິ່ງນຳກັນເນາະ ຈຸດນີ້ນີ້ເປັນຈຸດກ້ຳກຶ່ງກໍວ່າໄດ້ເນາະ. ແຕ່ຖ້າວ່າມັນຍັງເປັນໄຊເວເດີທຸກຄົນເດີ ແຮງຊື້ຍັງຫຼາຍ ມີໂອກາດເນາະ ມັນລົງມາພັກໂຕສອງແດງຈັ່ງຊີ້ ມີໂອກາດຂຶ້ນໄປຂຽວໄດ້. ມາ ດຽວເຮົາມາຊູມເບິ່ງເນາະ ຕອນນີ້ກໍຍັງນິ່ງຢູ່ເນາະ ດຽວມາລຸ້ນເບິ່ງນຳກັນວ່າຈະເປັນຈັ່ງໃດລູກພໍ່. ທຸກຢ່າງທຸກຄົນເນາະ ຢູ່ບົນພື້ນຖານການວິເຄາະ. ເອົາ ອໍເດີນີ້ຈັ່ງໃດກໍຂຽວໄດ້ແລ້ວນະ. ນິ່ງກິບເລີຍ. ຈັ່ງໃດ ສາມ ສອງ ໜຶ່ງ ນີ້ທຸກຄົນເນາະ ອໍເດີແຖມກໍວິນອີກມື້ນີ້ເນາະ. ປ້າ ໝານໆໆໆ ກຳໄລ 51.94 ເດີທຸກຄົນເດີ ຕົ້ນທຶນ 400 ເນາະ. ຖືວ່າເຂົ້າໄປຫົກອໍເດີເນາະ ພາດສອງ ວິນສີ່ເນາະ. ໄມ້ທີຫົກນີ້ກະເອີ້ນໄດ້ວ່າເປັນໄມ້ແຖມຊື່ໆ ທຸກຄົນເນາະ ເປັນໄມ້ແຖມຂອງເຮົາເນາະ. ເຫັນບໍ່ ກະຖືວ່າກຳໄລເກີນເປົ້າທຸກຄົນເນາະ ງາມໆເລີຍຮອບນີ້. ໂອເຄ ເທກໂປຣຟິດໄປທຸກຄົນເນາະ ເທກໂປຣຟິດໄປ ຖືວ່າສຸດຍອດຫຼາຍ. ໂອເຄທຸກຄົນ ເປັນຈັ່ງໃດ ມີໃຜທີ່ກ້າເຂົ້າອໍເດີຕາມຂ້ອຍບໍ່ທຸກຄົນຮອບນີ້? ມີໃຜທີ່ກ້າເຂົ້າບໍ່? ໂອເຄ ເປັນຈັ່ງໃດ ມີກຳໄລບໍ່ທຸກຄົນ? ນະ ຕາມໄດ້ສວນໄດ້ຄືວ່າຫັ້ນແຫຼະເນາະ ກະວິເຄາະໄປນຳກັນ. ຂ້ອຍເອງກະເທຣດບໍ່ໄດ້ເກັ່ງທຸກຄົນເນາະ ມີໄດ້ມີເສຍ. ສຽງກະຂາດໆເຂີນໆ ທຸກຄົນເນາະ. ສຽງກໍຂັດໆເຂີນໆ ຊັ້ນດອກເນາະ ເປີດໄມຊິວ່າ ໂອເຄ ທຸກຂະໜາດເນາະອາຈານເນາະ ສຽງຂັດໆເຂີນໆ ແມ່ນໆ ບໍ່ ອາດຈະຢູ່ບ່ອນອຶດສັນຍານເນາະ ອຶດສັນຍານກໍວ່າໄດ້ ເພາະວ່າສັນຍານມັນກໍດີແດ່ບໍ່ດີແດ່ເນາະ ເປັນບາງບ່ອນ ຄືວ່າຫັ້ນແຫຼະເນາະ ອິນເຕີເນັດ ຊ່ວງນີ້ກໍເປັນຊ່ວງຍາມຝົນແດ່ເນາະ ບາງຊ່ວງກໍຝົນຕົກແດ່ ອິນເຕີເນັດບໍ່ດີ ຄັນວ່າອິນເຕີເນັດບໍ່ດີ ກຶກໆກັກໆ ທຸກຄົນເນາະ ເຂົ້າໄປເທຣດກໍບໍ່ຄັກເດ້ເນາະ ໂອ້ຍ ຂັດໃຈເນາະ. ໂອເຄ ທຸກຄົນເນາະ ສຳລັບຮອບນີ້ເຮົາກະ ເອົາວ່າບໍ່ມີຫຍັງເນາະ ເທກໂປຣຟິດໄວ້ສ່ຳນີ້ກ່ອນເນາະ ເອົາກຳໄລສ່ຳນີ້ກ່ອນເນາະ ກະແບ່ງເຂົ້າໄປເທຣດແຕ່ລະຮອບ ຮອບລະໜ້ອຍທຸກຄົນເນາະ ບໍ່ຈຳເປັນຕ້ອງຢູ່ກັບກາບດົນເນາະ ບໍ່ຈຳເປັນຕ້ອງເຂົ້າອໍເດີຫຼາຍເນາະ ຖ້າໄດ້ກຳໄລເຮົາກະພັກເລີຍເນາະ ຄັນວ່າເປັນໄປໄດ້ກະໃຜທີ່ຢາກເທຣດຕະຫຼອດເນາະ ມີເງິນແລ້ວຢາກເທຣດຕະຫຼອດເນາະ ຖ້າວ່າເທຣດໄດ້ກະຖອນອອກ ເທຣດໄດ້ແລ້ວກະຖອນອອກທຸກຄົນເນາະ ອັນນີ້ຈະເປັນການດີເນາະ ຮັກສາພອດຂອງເຮົາ ຮັກສາຕົ້ນທຶນຂອງເຮົາເນາະ. ໂອເຄ ສຳລັບຮອບນີ້ທຸກຄົນເນາະ ສຳລັບມື້ນີ້ກໍຂອບໃຈທຸກຄົນທີ່ເຂົ້າມາຮ່ວມເນາະ ຖ້າໃຜທີ່ເຂົ້າມາຮ່ວມເບິ່ງຂ້ອຍເທຣດເນາະ ເປັນກໍລະນີສຶກສາກະທຸກມື້ທຸກຄົນເນາະ 3 ໂມງ ຊ່ວງນີ້ຈັດເວລາວ່າງໃຫ້ຕົວເອງເນາະ ປະມານ 3 ໂມງ ຈະໄດ້ເປີດມີດຕິງເທຣດໃຫ້ທີມງານເບິ່ງເນາະ ເປັນກໍລະນີສຶກສາເດີທຸກຄົນເດີ. ໂອເຄ ເອົາ ບາຍບາຍ ຖ້າວ່າຫຍັງກະເຈີກັນໃໝ່ຮອບຕໍ່ໄປເດີທຸກຄົນເດີເນາະ. ໂອເຄ ກຳໄລໝານໆເບິດທຸກຄົນເດີທຸກຄົນ. ໂອເຄ ມາ ເອົາໄວ້ເປັນມື້ອື່ນເຈີກັນໃໝ່ທຸກຄົນເນາະ. ບາຍບາຍ ບາຍບາຍ ມື້ນີ້.